ເນາະ ມັນກໍໜ້ອຍດຽວໜຶ່ງດອກ. ມັນອອກເບິດເດ້ ແຕ່ວ່າແຕ່ນ້ອຍບຸບໆ. ສະບາຍດີເດີ ນີ້ບໍ່ນ້ອງເດີມນະ? ສະບາຍດີ ຮູ້ຈັກຂ້ອຍຢູ່ບໍ່? ໃຊ່ນ້ອງເຈົ້າ? ທຳອິດຢູ່ຜູ້ດຽວ ແຕ່ວ່າ ໂອ້ ມີນ້ອງຊາຍມາແຕ່ວຽງ. ແມ່ນ. ບໍ່ໄດ້ຢູ່ ແຕ່ວ່າທີມງານເຮົາໂທນຳ. ກໍມານີ້ດ້ວຍຫັ້ນເນາະ. ສະບາຍດີລະ ສະບາຍດີ. ກໍໄປນີ້ ອັນນີ້ ກໍໄປ ແຕ່ວ່າໃຫ້ກັບອີກ ເນາະ. ລາວກໍຫາ ເດືອນບໍ່ທັນໄດ້ເຕັມນະ ລາວຫາກໍເຮັດງານໄດ້. ທັນໄດ້ມາເລີຍ. ຍັງຊິເມືອ ຍັງຊິໄປເຮັດອີກຢູ່ບໍ່? ລາວຍັງຊິໄປຢູ່ ໄປຢູ່ບໍ່? ໄປຢູ່. ຂ້ອຍໄດ້ຍິນບ່າວຕຽງເວົ້າວານນີ້ ວ່າເຈົ້ານີ້ບໍ່ຈັກຮອດໝີ່ຮອດປາກະປ໋ອງນະ ແມ່ນບໍ່? ຕອນນັ້ນບໍ່ຈັກ ແຕ່ມີເພິ່ນມາໃຫ້ຮູ້ຈັກ. ໄຂ່ຍັງບໍ່ຮູ້. ຮະ? ໄຂ່ ແມ່ນຢູ່ ໄຂ່ກໍຍັງບໍ່ຈັກບໍ່? ບໍ່. ໄຂ່ໄກ່ນີ້ໃດ໋ ກໍຄືມີໄກ່ຢູ່. ໄຂ່ໄກ່ເຂົາ. ນີ້ນະ ມັນຈ່ອຍດີນີ້ນະ ມັນບໍ່ຜ່ານ. ໂອ້ ມັນຫົວໂປກົ້ນລີບເລີຍແບບນີ້. ຢູ່ຫັ້ນ ທີມຂາດ 2-3 ແສນຕິ ປະມານ 2,500 ບາດພີ່ນ້ອງ. ຜູ້ເພິ່ນເອົາເສົາດິນດີກວ່າເນາະ ເສົາດິນກໍຍັງໄດ້. ບ້ານກຳກອກ ເມືອງທ່າແຕງ. ອັນມັນມີສາຍາມາແຕ່ນຳຫຍັງ ບ້ານກຳກອກ? ມາແຕ່ບ້ານເກົ່າ. ໂອ້ ກຳກອກນີ້ບໍ່ຮູ້ເດ້ ອັນນີ້ບ້ານເລງ. ກຳກອກຢາບໍ່? ຈັງຫວະ ຍັງກຳກອກຢາດູດຢູ່. ສະບາຍດີເດີບ່າວ. ໂດຍ ສະບາຍດີເດີ. ບໍ່ເຈັບເນາະ. ພໍດີບ່າວລີເນາະ ມາຢ້ຽມເບິ່ງນ້ອງເດີມເນາະ ເຮັດນ້ອງເດີມ ມາແຕ່ນ້ອງສາລີກໍມາຕໍ່ພີ້ບັດນີ້ ພີ່ນ້ອງເອີຍເນາະ. ມາເບິ່ງນ້ອງເດີມກ່ອນ. ພີ່ນ້ອງຫຼາຍຄູ່ຫຼາຍຄົນ ເພິ່ນໃຫ້ບ່າວລີມາຫາ ວ່າຊັ້ນເນາະ ຫຼາຍແຮງເນາະ. ມາແວ່ຫານ້ອງສາລີ ຫຼືມາຫານ້ອງເດີມແດ່ເດີ ວ່າຊັ້ນ ມາຕາມຄຳຮຽກຮ້ອງເນາະ. ໂຕນີ້ເຮືອນຊານລາວເນາະ. ແມ່ນ. ໂອ້ ພີ່ນ້ອງເອີຍ ໃບເບິດເລີຍ. ເຂົ້າໄດ້ເລີຍ ບໍ່ເປີດປະຕູກັນ. ເຂົ້າມຸດເທົ່ານີ້ໄດ້ເລີຍນະ ເດັກນ້ອຍອັນນີ້ ໂພດໂພ. ມາຫານ້ອງເດີມກໍໂດນປະເດີມໜ້ອຍໜຶ່ງ ພີ່ນ້ອງເອີຍເນາະ. ທາງບ່າວລີລົດ ດຽວຍ່າງໄປເບິ່ງລົດກ່ອນໜ້ອຍໜຶ່ງເດີ ບ່າວແມັກເນາະ. ຖືກປະເດີມໜ້ອຍໜຶ່ງ. ນ້ອງເດີມຖືກປະເດີມ. ຄືຊິມານອີ່ຫຼີ ມາຫານ້ອງເດີມ ມາຫານ້ອງເດີມມາຖືກປະເດີມໜ້ອຍໜຶ່ງ. ພໍດີບ່າວລີລ້ຽວແລ້ວບໍ່ເຫັນຫຼັກມ້າລາຍ ພີ່ນ້ອງເອີຍເນາະ. ມັນກໍໜ້ອຍດຽວໜຶ່ງດອກ. ມັນອອກເບິດເດ້ ແຕ່ວ່າແຕ່ນ້ອຍບຸບໆໆ ແບບນີ້ ມັນຕ້ອງໄດ້ง้າງອອກເບິດນະ. ເປີດປະຕູກໍດັງ. ພີ່ນ້ອງເອີຍ ເບິ່ງ ອັນຂ້ອຍຊິນີ້ສາທິດໃຫ້ພີ່ນ້ອງເພິ່ນເບິ່ງກ່ອນ. ມັນບີບບໍ່ໄດ້ ຕ້ອງຄ່ອຍໆ ອາດຈະເປີດ ວ່າຈະ ນີ້ ມັນດັງຢູ່ນີ້. ນີ້ນະ ມັນຕິດຢູ່ນີ້ ຊິໄດ້ຄັນໄດ້ເປັນເລີຍ. ສີມັນອອກອ້າຍ. ຮະ? ສີມັນ ສີຕົວໃດ? ນີ້ໆ ມັນຢາກລອງ ສີຕົວນີ້ບໍ່ ຫຼືຕົວນີ້? ນີ້ໆ ມັນຂູດເດ້ ມັນຂູດເດ້ ມັນຕິດເດ້. ໂອ້ ນີ້ຕົວນີ້ພ້ອມໄດ໋ນີ້. ໂອ້ ດຽວກ່ອນ ໄດ້ງັບໆໆ ເຂົ້າໂລດ ງັບເຂົ້າ. ຕົວນີ້ກໍຊິໄປນຳນີ້ ຈັກໜ່ອຍນີ້ ມັນຫາກັນເດ້. ກືດກາດ ກືດກາດຢູ່ເນາະ. ປະເດີມ ປະເດີມ ຢ່າມັນ ຢ່າມັນ. ນີ້ເດີພີ່ນ້ອງເດີ ຢາກຊື້ເລກເດີ ວ່າຢາກຊື້ເລກຊື້ເບີ. ສະບາຍດີບ່າວລີ. ເຈົ້າ ສະບາຍດີບ່າວ ອັນ ບ່າວໂກ ບ່າວໂກ. ດົນແລ້ວບໍ່ໄດ້ເຫັນ. ໂອ້ ແຕ່ຍາມຝົນ ແຕ່ຍາມຝົນພຸ້ນແຫຼະ ບໍ່ໄດ້ເຫັນໜ້າກັນ. ບາດເຈັບ. ໂອ້ຍ ຕັ້ງແຕ່ໄປເມືອງດາກຈຶງນຳກັນແຕ່ກີ້ພຸ້ນ. ຈຶງພຸ້ນແຫຼະ ກັບເມືອງກະລຶມພຸ້ນແຫຼະ. ຈັກເດືອນຫຍັງເຮົາໄປຕອນນັ້ນແຕ່ກີ້ບໍ່? ປະມານເດືອນ 7 ເດືອນ 8 ນີ້ແຫຼະ ປະມານນັ້ນແຫຼະ. ມາກໍໂຊກດີເນາະ ລົດ ໝານໆ ຍັງວ່າ ໝານເລີຍ ປະເດີມ ປະເດີມ ປະເດີມເລີຍ. ໄປລອງໄຂເບິ່ງດູ. ໄປເປີດໃຫ້ລາວເບິ່ງນີ້. ມາ ສະບາຍດີ ມາ ມາເອົານົງມາ ມານຳກັນຄືເກົ່າພີ່ນ້ອງເອີຍ. ແຕ່ຕອນນີ້ເນາະ ເຮືອນນ້ອງເພິ່ນເນາະ. ໂດຍ. ມາເບິ່ງກ່ອນ. ຕົວນີ້ເຮືອນອ້າຍນ້ອຍບໍ່? ແມ່ນ ໂດຍ ໆ ເອີ ສະບາຍ ຜູ້ນີ້ບໍ່ອ້າຍນ້ອຍນະ? ໂດຍໆ ສະບາຍດີເດີອ້າຍເດີ. ສະບາຍດີ. ຮອດໃສແລ້ວເຮືອນຊານເຈົ້າ? ແລ້ວ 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 ສຳເລັດມື້ນີ້ເລີຍ ສຳເລັດ. ອັນນີ້ເຮືອນຄົວບໍ່ຕົວນີ້? ໂດຍໆ. ຖືວ່າໄວເຕີບຢູ່ເດ້ພີ່ນ້ອງເນາະ. ໄວ 10 ປາຍມື້. ມື້ໃດຂຶ້ນບັດນີ້? ມື້ອື່ນ. ຂຶ້ນມື້ອື່ນເລີຍ? ໂດຍໆ. ມາບໍ່ທ່ຽງເລີຍມື້ອື່ນ. ໂດຍ. ມາ ຊິມາບໍ່ທັນເດ້ ເບິ່ງຊົງ. ຂຶ້ນນອນແລ້ວເນາະ ຮອດຍາມຝົນແລ້ວເນາະ. ໂດຍໆ. ສັງກະສີນີ້ກໍຜູ້ໃຫຍ່ທາງເບົາລີນີ້ແຫຼະຝາກມາ. ໂດຍໆ. ເພິ່ນຝາກມາ 6 ລ້ານ ຝາກມາ 6 ລ້ານ ເບົາລີສົ່ງມາໃຫ້ບ່າວຕຽງຕໍ່ ເພິ່ນວ່າໃຫ້ຊື້ໄປຊ່ອຍອ້າຍນ້ອຍລາວແດ່ວ່າຊັ້ນ. ພີ່ນ້ອງ ຕອນນັ້ນເບົາລີຍັງຢູ່ເຊໂປນເນາະ. ໂດຍ. ຮຽບຮ້ອຍແລ້ວບັດນີ້ເນາະ. ໂດຍ. ແຕ່ວ່າເປັນຝາກະຈາດ ພີ່ນ້ອງ ກໍທົນຢູ່ດອກ ເປັນ 10 ປີພຸ້ນກໍຢູ່ໄດ້ ນີ້ກໍໄດ້. ໂດຍ. ແຕ່ກໍ ຊາວຊິຫາເງິນໄດ້ ໂອເຄ. ແລ້ວມັນ ເຮົາຢາກໄດ້ເຮືອນງາມ ເຮົາກໍເຮັດ ເອົາໃໝ່ໄປ ໄດ້ຫາເງິນຫາທອງເຮັດໃໝ່. ທຳມະຊົງລະຊິໄດ້ອັນດິນດອນ ບໍ່ມີໜ້ອຍດຽວ ບ່ອນເຮົາຜະລິດອັນນອກນີ້. ອັນນີ້ດິນເຈົ້າເອງບໍ່? ດິນພໍ່ຂ້ອຍປັນຕົວນີ້. ນີ້ມີດິນເຮືອນ. ໜ້ອຍດຽວ. ອັນກະຕູບນ້ອຍໆ ຕົວໃດເຈົ້າຢູ່ແຕ່ກີ້ນະ? ມາໝົດນີ້ ໄມ້ຊຸມນີ້ແຫຼະນ້ອງ ນີ້. ນີ້ ເອົາມາ ຢູ່ທາງກາງຫັ້ນບໍ່? ໂດຍໆ. ບໍ່ ນ້ອງນີ້ຍັງບໍ່ທັນບໍ່ມ້າງ ຂ້ອຍມ້າງເລີຍບັດນີ້ ແນວພາກ ເຫັນຢູ່ນຳຄລິບ ແຕ່ວ່າ ໂດຍໆ ໂທ້ ໂຫດອີ່ຫຼີເນາະ. ໂດຍໆ ແລ້ວມີເງິນບໍ່ມີ ສັ່ງໄປຊື້ ສັ່ງອັນນະ ສັງກະສີ ສັງກະສາບໍ່ມີ ແລ້ວແຕ່ບໍ່ໄດ້ເງິນຕົວນັ້ນນະ. ໄດ້ປີໜຶ່ງນີ້ສົມມຸດລ້ານປາຍ ຊື້ເຂົ້າກິນ ຊື້ຢາ ຊື້ຢູກ ນັ້ນນະ. ເຮັດວຽກເຮັດງານຢູ່ຕິ. ໄປຢູ່ດອກ ເຮັດວຽກນີ້ ຄືຂອງເຂົາ ຄັນເຂົາໄດ້ນີ້ ເຂົາຫຼາຍເດ້ ມື້ອື່ນເຂົາປຸບປັບ ປູກບ່ອນນີ້ບ່ອນຫັ້ນ. ສອງມາໃນແຮງງານເຮົາມີແຕ່ສອງຄົນ ລູກຍັງນ້ອຍໆ ເທົ່ານັ້ນນະ ແລະເຮັດບໍ່ທັນ. ຈັກເອົາລູກ ຈັກເຮັດວຽກ ເບິ່ງສອງຄົນ. ຈັກແມັດຄູນຈັກແມັດ? 6 ຄູນ 5 ຄູນ 6 5 ຄູນ 6. ໂດຍໆ. 5 ຄູນ 6. ອັນດຽວກັນ. 6 ຄູນ 6 ບໍ່ແມ່ນ ອັນດຽວກັນ ອັນດຽວກັນ ຊິສະໄຕງ່າຍໆເນາະ. ໂດຍ. ຕ່ຳໆ ພີ່ນ້ອງເອີຍ ບ່າວຍາວນີ້ເຂົ້າບໍ່ໄດ້ແລ້ວ ໄດ້ເຄິ່ງ ບໍ່ຮອດເຄິ່ງແລ້ວ. ຕະລາງເລີຍ ຍາວຄຸມບໍ່ໄດ້ແລ້ວ. ຖືກແລ້ວຕ່ຳເນາະ ເພາະວ່າບັດອັນນັ້ນ ລົມພັດເດ້ ຢ້ານຄັນເຮັດສູງນີ້ບໍ່ໄດ້ ອັນຕະລາຍເນາະ. ໂດຍໆ ລົມພັດນີ້. ອັນນີ້ມັນຊິບໍ່ລົງບໍ່ນີ້? ບໍ່ມີ ແນວນີ້ແຫຼະ ທຳມະຊາດເນາະ. ນີ້ກໍພວກນ້ອງນຸ່ງນີ້ມາຊື້ຕອນນັ້ນເດ້ ຕີນເສົາຫັ້ນ ບໍ່ປະມາດ ມີແຕ່ພວກເພິ່ນໝົດນີ້ ເຮົາມາແຕ່ເຮັດຢ່າງດຽວ. ດີແລ້ວ ດີແລ້ວ ເຈົ້າຍັງວ່າເຮັດເປັນແດ່. ຄັນເຮັດບໍ່ເປັນກໍໄດ້ຈ້າງອີກເວນອີກ ເບິດບໍ່ງ່າຍອີກ ເຂົາເຈົ້າເອົານີ້ກໍໄດ້. ພີ່ນ້ອງແຫຼະເຮັດໃຫ້. ເບົາຕຽງທອງອັນນັ້ນ ຂໍພວກອັນນ້ອງນຸ່ງເພິ່ນມາຊ່ອຍຂ້ອຍອັນນັ້ນ. ຄັນເພິ່ນບໍ່ຂໍນັ້ນ ເຂົາເຮັດຮັກ ຍັງບໍ່ທັນແລ້ວສ່ຳນີ້ ເພິ່ນຟ້າວເດ້ ເພິ່ນຍັງມາບ້ານເດ້. ມາເດ້ ເລັ່ງເລີຍ ມັນຮອດຄ່ຳ ຮອດຄ່ຳເລີຍ. ນີ້ນ້ອງອັນນີ້ກໍເຫັນນະ ກັບພວກນ້ອງນີ້. ເຫັນແລ້ວໄວ ເຈົ້າກໍໄດ້ນອນໄວແຫຼະ ແຮງດີ. ຍຸງກັດມືຫົວ. ຍຸງໝົດຫັ້ນໝົດ ຂ້ອຍນອນຢູ່ຫັ້ນ ຢູ່ກະລາງຜູ້ດຽວ. ໂອເຄ ໂອເຄ ອັນນີ້ນ້ຳບາດານບໍ່ອັນນີ້? ໂດຍໆ. ແຕ່ບໍ່ແມ່ນນ້ຳປະປາບໍ່? ນ້ຳຫຍັງອັນນີ້? ປະປາບໍ່? ນ້ຳປະປານັ້ນແຫຼະ ປະປາໝົດບ້ານນີ້ ບໍ່ແມ່ນນ້ຳບາດານ ນ້ຳປະປາ ຂ້ອຍກໍບໍ່ຈັກ. ນ້ຳປະປານີ້ ເຈົ້າເສຍຄ່າໄຟ ຫຼືວ່າເສຍຄ່ານ້ຳລາວວ່າແຕ່ລະເດືອນນະ? ເສຍຄ່ານ້ຳ. ນ້ຳປະປາ ແຕ່ວ່ານ້ຳບາດານເສຍແຕ່ຄ່າໄຟ. ເດືອນໜຶ່ງ 20 ພັນ 10 ປາຍພັນ. ເສຍ ທຳມະດາຢູ່ ຕອນນີ້. ດຽວເຮົາໄປຄຸຍກັບນ້ອງເດີມກ່ອນເດີ ຈັກໜ່ອຍເດີ. ໂດຍໆ. ມາເຫັນອ້າຍນ້ອຍລາວ ພີ່ນ້ອງກໍມາຖາມໄຖ່ລາວກ່ອນ. ບັກມ່ວງກໍມີນີ້ເນາະ. ໂອ້ ຄັກແທ້ນີ້. ສະບາຍດີເດີ ນີ້ບໍ່ນ້ອງເດີມນະ? ສະບາຍດີ. ສະບາຍດີ. ຮູ້ຈັກຂ້ອຍຢູ່ບໍ່? ບໍ່ ຍັງບໍ່ທັນໄດ້ ຮູ້ ຍັງບໍ່ທັນໄດ້ຮູ້. ໂອເຄ ແຕ່ວ່າສອງບ່າວນີ້ຈື່ແລ້ວເນາະ? ຈື່ ຈື່ເພິ່ນຢູ່. ໂອເຄ ໂອເຄ ຂໍໂທດເດີ ຂໍໂທດເດີ. ໂດຍ. ພີ້ ມາພີ້ ມາພີ້ ມັນຊິບັງໆແດ່ເຈົ້ານີ້. ໄມ້ແພະນີ້ໄມ້ລາວບໍ່ນີ້ ບໍ່ນ້ອງ? ແມ່ນໆ. ມ້ຽນສຳເບົາດີເນຍ ເອົາລົງ ເອົາລົງ ມັນກັນມ້ຽນ. ໄປດີຢັນພວກ. ອັນນີ້ບໍ່ເຮືອນຊານເຈົ້າ? ແມ່ນ. ໂທ້. ພີ່ນ້ອງ ມາເບິ່ງນີ້ໜ້ອຍໜຶ່ງດູຫາ ເສົາເດີມ ເສົາເດີມ ຕອນນີ້ນ້ຳເຈົ້າເນາະ. ແມ່ນ. ເຈົ້າຢູ່ກັບໃຜ? ຢູ່ກັບນ້ອງດຽວນີ້ ນ້ອງມາແຕ່ວຽງ. ຮະ? ໃສນ້ອງເຈົ້າ? ທຳອິດຢູ່ຜູ້ດຽວ ແຕ່ວ່າ ໂອ້ ມີນ້ອງຊາຍມາແຕ່ວຽງ. ແມ່ນ. ບໍ່ໄດ້ຢູ່ ແຕ່ວ່າທີມງານເຮົາໂທນຳ. ປະມານນີ້ດ້ວຍຫັ້ນເນາະ. ສະບາຍດີລະ ສະບາຍດີ. ບ່າວຕຽງຍັງບໍ່ໄດ້ເຫັນເດ້ນີ້ບໍ່? ເຫັນ ເຫັນ. ບໍ່ເຫັນແລ້ວບໍ່? ໂອເຄ ໂອເຄ ໂອເຄ. ໂອ້ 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 ມາແຕ່ວຽງ ນ້ອງແທ້ໆນີ້ບໍ່? ແມ່ນ. ທີມງານເຮົາໄດ້ໂທນຳນີ້ ໂທນຳໃຫ້ມາ ໃຫ້ມາ ເພາະວ່າທຳອິດວ່າເຮົາຊິແປງຫຼັງຄາ ແປງອັນນີ້ ແຕ່ວ່າທາງບ້ານເຮົາຫັ້ນແປງບໍ່ໄດ້ ໃຫ້ນ້ອງເພິ່ນມາກ່ອນ ເພາະວ່າຢ້ານຜິດຮີດອີຫຍັງຫັ້ນນະ. ຜິດອີກບໍ່? ຜິດ ຜິດ ກໍເລີຍຖ້າ ບັດຖ້ານ້ອງມາບັດນີ້ກໍປ່ຽນແຜນບັດນີ້ ກໍເລີຍວ່າຊິເຮັດເຮືອນໃໝ່ອີກແບບນັ້ນ ກໍເລີຍບໍ່ໄດ້ເຮັດນະ. ຮີດເຂົານີ້ ນີ້ນະ ມາລີ. ເຈົ້າ ເຈົ້າ. ຖ້າວ່າບໍ່ຄົບໃນເຮືອນນີ້ ຖ້າວ່າເຮືອນໃນນີ້ ເຮືອນເຂົານີ້ມີສອງຄົນ ກໍຕ້ອງມີສອງຄົນ ຕ້ອງມາຢູ່ພ້ອມໜ້າກັນ ຈັ່ງໄດ້ມາເຮັດຫຍັງໃນເຮືອນໃນຊານ ຫຼືວ່າເຮັດຮີດເຮັດຄອງກໍຕ້ອງໄດ້ຄົບ. ເພາະສົມມຸດຢູ່ຕ່າງປະເທດບໍ່ຕ້ອງໄດ້ບິນມາບໍ່ນີ້? ແມ່ນເດ້ ເນາະ. ເລື່ອງວ່າເດ້ ອາເມລິກາເດ້ ບ່າວໜຸ່ມ ມາບໍ່? ຈຳເປັນມາເດ້. ໂອ້ ຖາມວ່າດີບໍ່ດີນະພີ່ນ້ອງ ມັນຊິໄດ້ພ້ອມໜ້າພ້ອມຕາກັນເນາະ ມັນ ເຮືອນໃໝ່ ມັນຊິແບບວ່າເຮົາຊິໄດ້ພ້ອມພຽງຮຽງໜ້າກັນນະ ແຕ່ວ່າບາງທີມັນກໍລະນີມັນຢູ່ໄກ ມັນກໍລຳບາກແຫຼະເນາະ. ມັນກໍຈິງໆນະ ເຮົາກໍບໍ່ຮູ້ແຫຼະ ບ້ານຮີດບ້ານເພິ່ນເນາະ. ຄົນລະພື້ນທີ່ ເຮົາກໍບໍ່ຮູ້ ເຮົາບໍ່ຮູ້ ຄັນວ່າຍັງເປັນໄປບໍ່ໄດ້ກໍໂທເອົາກໍໄດ້. ນັ້ນແຫຼະ ໂທກໍບໍ່ໄດ້ນີ້ ໂທເອົາບໍ່ໄດ້ບໍ່? ຄອບເລີຍບໍ່ໄດ້ ຕ້ອງໄດ້ ໂທແບບວ່າໃຫ້ໄດ້ສຽງ ໄດ້ຍິນສຽງແລ້ວວ່າ ເອື້ອຍເຈົ້າຊິເຮັດເຮືອນໃໝ່ນີ້ ເຈົ້າເຫັນດີເຫັນງາມນຳບໍ່ ຊີ້ນະ ກໍຈັ່ງ ມັນກໍຊິງ່າຍກວ່າ. ເຈົ້າ ພີບໍ່ໄດ້ຢູ່ພີ. ເຈົ້າເດີນທາງມາເບິດເງິນເທົ່າໃດນີ້ນ້ອງ? 600,000. ມາແຕ່ວຽງຫັ້ນໃດ? ໄດ້ຢູ່ບໍ່ 600,000? 600,000. ເພາະວ່າຊື້ນ້ຳ ຊື້ ຂອງກິນຂອງຢາກ ຊື້ກິນຊື້ຢາກ ຄ່າລົດກໍປະມານຢູ່ 400,000 ລະ ຄ່າລົດ. ແມ່ນໆໆ. ນັ່ງລົດຕໍ່ດຽວຍາວຮອດພີ້ເລີຍບໍ່ ຫຼືວ່າເຈົ້ານັ່ງລົດຈັກຕໍ່? ຕໍ່ດຽວ ຕໍ່ດຽວ ແຕ່ວຽງມາຮອດທ່າແຕງເລີຍ. ໂອ້ ຈັ່ງໃດສະ ຄັນຕໍ່ດຽວ ກິນນ້ຳກິນໃນນະເພິ່ນວ່າ. ບໍ່ ຂ້ອຍຄິດວ່າມັນເປັນລ້ານສອງລ້ານພຸ້ນແຫຼະ ກໍໄຄຢູ່ 500,000-600,000 ນີ້. ເຈົ້າໄປເຮັດວຽກຫຍັງຢູ່ພຸ້ນນ້ອງ? ຮ້ານອາຫານບໍ່? ແມ່ນ ຮ້ານເບຍ. ເປັນພະນັກງານເສີບອາຫານ. ນ້ອງເດີມ ນ້ອງເຈົ້າຊື່ຫຍັງເຈົ້ານະ? ເດັ່ນ. ນ້ອງ ນ້ອງເດັ່ນ ນ້ອງເດັ່ນ ນ້ອງເດັ່ນ. ແມ່ນ. ນ້ອງເດີມ ນ້ອງເດັ່ນ ຈັກປີແຫຼະເນາະ? ໄດ້ 18 ປີແລ້ວ. ເຈົ້າກຳລັງ 18 ປີ. ເຈົ້າເດ? 20. 20 ປີ ຫ່າງກັນ 2 ປີເນາະ. ແລ້ວມັນນອນນຳກັນນີ້ບັດນີ້ຕິ? ອັນບ່າວຕຽງໃຫ້ລາວຕຳ ເຈົ້າຕຳບັກພິກປັງໆນະບໍ່? ແມ່ນໆ. ໄປກິນເຂົ້ານຳບໍ່? ເຂົ້າແລ້ວກໍໃຫ້. ຮະ? ຜູ້ນີ້ແຫຼະ ກິນເຂົ້າແລ້ວກໍໃຫ້. ແມ່ນ. ເປັນຫຍັງກິນເຂົ້າແລ້ວຈັ່ງໃຫ້? ຄວາມທຸກຍາກນີ້ແຫຼະ ບໍ່ໄດ້ກິນແນວແຊບໆ ມີຂອງກິນຂອງຢາກ. ເຫຼືອໃຈ ແຄ່ວ່າເຫຼືອໃຈແຫຼະ ຂອງກິນຂອງຢາກນະ ມັນມີຊ່ຳນີ້ ມີແຕ່ບັກພິກກັບຜັກ. ເວົ້າໄປອີກໜ້ອຍໜຶ່ງໃຫ້ເລີຍເດ້. ເຫັນບໍ່? ແຕ່ພໍລາວຈັ່ງຈ່ອຍຫັ້ນແຫຼະເນາະ ກິນແຕ່ຜັກແຕ່ຫຍ້າ ພີ່ນ້ອງເອີຍ. ເຈົ້າບໍ່ໄດ້ເປັນໂລກເປັນໄພຫຍັງບໍ່? ບໍ່. ປົກກະຕິ ຈັ່ງຈ່ອຍປົກກະຕິຊີ້ບໍ່? ຄິດຫຼາຍ. ຄິດຫຼາຍ. ແມ່ນ ຕອນນັ້ນຂ້ອຍຕຸ້ຍ ແຕ່ດຽວນີ້ຈ່ອຍ ເພາະວ່າຄິດຫຼາຍ ແບບເລື່ອງທຸກຍາກຈັ່ງຊີ້ຈັ່ງຊັ້ນ ແບບມັນເສົ້າໃຈຈັ່ງຊີ້. ອີກຢ່າງເຂົ້າຊິກິນກໍບໍ່ມີ. ຟຸ້ງຊ່ານນະ ຈິດໃຈມັນຄິດຫຼາຍ ມັນນອນບໍ່ຄ່ອຍຫຼັບ. ແມ່ນ. ແຕ່ເຫິງແລ້ວບໍ່ ເຈົ້າເປັນ ເຈົ້າຄິດຫຼາຍ? ດົນແລ້ວ. ເປັນໂລກຊຶມເສົ້າເນາະ. ພໍ່ແມ່ເຈົ້າເດ? ເສຍແລ້ວ. ອໍ ເປັນລູກກຳພ້ອຍນະ ອັນນີ້ເນາະ. ທຳອິດລາວກໍຢູ່ຜູ້ດຽວ ຕອນນ້ອງລາວບໍ່ໄດ້ມາແຕ່ວຽງ ລາວຢູ່ຜູ້ດຽວເດ້. ຄືວ່ານະ ມືດອີ່ຫຍັງ. ພີ່ນ້ອງນະມີສອງຄົນນີ້ບໍ່? ມີຜູ້ອື່ນອີກບໍ່? ເອື້ອຍຜູ້ໜຶ່ງ ແຕ່ລາວເອົາຜົວແລ້ວ. ລາວໄປຢູ່ໃສຕອນນີ້? ຢູ່ທົ່ງຫວາຍ. ບ້ານນ້ອງສາລີ. ບ້ານນ້ອງສາລີພຸ້ນບໍ່? ແມ່ນ. ໂອ້ ເຈົ້າຮູ້ຈັກລາວ ນ້ອງສາລີນະ? ບໍ່. ເອົ້າ ນ້ອງສາລີຄືຮູ້ຈັກລາວ? ຮູ້ຈັກຄືກັນ. ແຄ່ຮູ້ຈັກຫ່າງໆນະ ບໍ່ໄດ້ສະໜິດສະໜົມນະ. ແບບຈັກຊື່ຊື່ໆວ່າຊັ້ນ. ເຫັນໃນຄລິບແຫຼະ ຕ່າງຄົນຕ່າງເບິ່ງຄລິບ. ໂອເຄ ໂອເຄ. ຂ້ອຍບໍ່ຮູ້ຈັກ ໂທລະສັບກໍບໍ່ມີ. ເຈົ້າບໍ່ໄດ້ມີໂທລະສັບບໍ່? ບໍ່. ວິທະຍຸມີຢູ່ ໃຫ້ຕຽງເພິ່ນຊື້ໃຫ້. ຊື້ມາໃຫ້ຟັງບໍ່? ຊື້ວິທະຍຸໃຫ້. ເອົາ ເວລາຢາກຕິດຕໍ່ກັບນ້ອງຊິເຮັດໄດ້ຊະ? ໄປຢືມໂທລະສັບເຂົາ. ຢືມໂທລະສັບແລ້ວໂທ. ແມ່ນ. ແຕ່ນ້ອງນີ້ມີຢູ່ລະວ່າ ໂທລະສັບເຈົ້ານັ້ນເນາະ? ມີຢູ່ເນາະ. ອັນ ຂໍໂທດເດີ ໄດ້ເງິນມາເທົ່າໃດ? ມາແຕ່ວຽງ ເຫຼືອເງິນມາຕິດໂຕມາເທົ່າໃດ? 4 ແສນ. ເຫຼືອເງິນມາ 4 ແສນໜຶ່ງ. ໂດຍ. ຈັກເດືອນແລ້ວເຈົ້າໄປຢູ່ພຸ້ນ? ໄດ້ເດືອນປາຍ. ໂອ້ ຫາກະໄປນີ້ ອັນນີ້ ຫາກະໄປ ແຕ່ວ່າໃຫ້ກັບອີກ ເນາະ. ລາວກໍຫາ ເດືອນບໍ່ທັນໄດ້ເຕັມນະ. ລາວຫາກະເຮັດງານໄດ້. ທັນໄດ້ມາເລີຍ. ຍັງຊິເມືອ ຍັງຊິໄປເຮັດອີກຢູ່ບໍ່? ລາວຍັງຊິໄປຢູ່. ໄປຢູ່ບໍ່? ໄປຢູ່ ໄປຢູ່. ເພາະວ່າລາວກໍໜ້າຕາດີເດ້ເນາະ ເພິ່ນກໍເປັນເດັກເສີບ ກໍຖືກຕ້ອງແລ້ວ ຢູ່ຮ້ານອາຫານ. ຖ້າເຮັດອີ່ຫຍັງແລ້ວພຸ້ນແລ້ວບໍ່? ຖ້າວ່າເຮັດຮີດເຮັດຫຍັງແລ້ວພຸ້ນແລ້ວຈັ່ງໄດ້ໄປບໍ່? ແລ້ວເຮືອນພຸ້ນ ແລ້ວ ແລ້ວເຮືອນ. ປ້າໂທ້ ຍາມໃດເດ້ບາດນີ້? ຍັງຈັກລ້ານເງິນນຳເຈົ້າລະວ່າເນາະ? ຍັງ 7 ລ້ານ. ຍັງເງິນ 7 ລ້ານ. ແຕ່ວ່າດຽວນີ້ກໍໃຫ້ທາງນ້ອງແລ້ວກໍ 3 ແສນ ກໍຍັງບໍ່ເຫຼືອດອກ 6 ລ້ານປາຍ. ພີ່ນ້ອງ ອັນ ມາຮົ່ມພີ້ກໍໄດ້ມາ ທີມງານຄືຊິແດດແລ້ວເບິ່ງຊົງ. ໂອ້ ອັນນີ້ມັນເປັນດິນຢູ່ພູອີ່ຫຍັງແຕ່ກີ້ບໍ່ ຄືເປັນອັນນີ້ນີ້? ມັນເປັນແນວນີ້ແຫຼະ. ພີ່ເຈົ້າ ຢູ່ນີ້ກໍໄດ້ນ້ອງ ນັ່ງນີ້ໄດ້ບໍ່? ໄດ້. ນັ່ງນີ້ກໍໄດ້ ອ້າຍຊິນັ່ງນີ້. ໂອເຄ ຊິໄດ້ສະດວກທີມງານເດ້. ສວນກາເຟເຈົ້າບໍ່ທາງຫຼັງນີ້? ບໍ່ແມ່ນ ຂອງພວກນັ້ນ. ຂອງພີ່ນ້ອງບໍ່? ແມ່ນ. ພີ່ນ້ອງ ລາວນີ້ອາຍຸ 20 ປີແລ້ວ ແຕ່ວ່າປີນີ້ເນາະ. ແມ່ນ. ເຈົ້າໄດ້ຮ່ຳໄດ້ຮຽນຢູ່ບໍ່? ບໍ່. ບໍ່ໄດ້ມີໂອກາດໄດ້ຮຽນເລີຍບໍ່? ແມ່ນ. ອັນພໍ່ແມ່ເຈົ້າເສຍຕັ້ງແຕ່ເຈົ້າຈັກປີ? ຕອນພໍ່ເສຍເຮົາຍັງນ້ອຍ ຕອນແມ່ເສຍກະຍັງນ້ອຍ ບໍ່ໃຫຍ່ເຕັມສ່ຳນີ້. ຄັນວ່າເພິ່ນມາຫາຕອນນີ້ກໍບໍ່ຈື່ຊ້ຳ ບໍ່ຈັກຊ້ຳບໍ່? ບໍ່. ບໍ່ຈື່ທັງພໍ່ທັງແມ່ເລີຍ? ບໍ່. ເອົາ ໃຜລ້ຽງເຈົ້າມາ ເຈົ້າຈຶ່ງ ອັນ ຂໍໂທດເດີ ເຈົ້າຈຶ່ງໃຫຍ່ມາເທົ່າຄູ່ມື້ນີ້ຊະ? ໄປຫາເກັບຜັກ. ກໍສະແດງວ່າສ່ຳໃດສ່ຳໜຶ່ງແລ້ວນະ ຟັງເວົ້ານີ້ບໍ່? ແມ່ນໆໆ ສ່ຳໃດປະມານຈັກປີ? 10 ແຕ່ບໍ່ 10 ປີ ລາວກໍບໍ່ຈື່ອີກນີ້ ມັນເຫິງ. ກໍບໍ່ໄດ້ເຫິງນະ ໄດ້ຮອດບໍ່ 10 ປີ ນັບແຕ່ແມ່ຈາກໄປ? ປີ 2020. ມັນກໍບໍ່ໄດ້ 5 ປີ 5 ປີນີ້ ໃຫຍ່ແລ້ວ. ເຈົ້າປະມານ 15 ປີ. ຄັນວ່າແມ່ເສຍປີ 2020 ປີນີ້ຈື່ແມ່ຢູ່ດອກ. ຈື່ ເຈົ້າຄືວ່າບໍ່ຈື່? ບໍ່ໃຫຍ່ຕອນນັ້ນ. 15 ປີມັນກໍໂຕນ້ອຍກໍຢ່າ. ບໍ່ ລາວອາດຊິເຂົ້າໃຈຄາດເຄື່ອນໄດ້ ຢ່າດອກ ບໍ່ເປັນຫຍັງພີ່ນ້ອງເອີຍ. ກິນເຂົ້າແລ້ວບໍ່? ກິນເຂົ້າ. ກິນກັບຫຍັງ? ກິນກັບຜັກກູດ. ມັນຄືຫຍັງຜັກກູດ? ຜັກກູດ ຜັກນ້ຳນີ້ຢູ່ເຊ ແຄມຫ້ວຍແຄມຮ່ອງ ເປັນຜັກກູດ ກູດເຊ. ເຈົ້າມາກິນແບບໃດ? ຕົ້ມບໍ່ ຫຼືໜຶ້ງກິນ? ຕົ້ມ. ກິນຄືອັນຖ່າຍໃຫ້ບ່າວຕຽງເບິ່ງມື້ນັ້ນບໍ່? ຕົ້ມ ມື້ນັ້ນລວກຫຼືໜຶ້ງ? ມື້ຂ້ອຍຢາກລືມແລ້ວຂ້ອຍກໍໄດ້. ມື້ນັ້ນລວກ ອັນນັ້ນໜໍ່ໄມ້. ໜໍ່ໄມ້ບໍ່? ແມ່ນ. ແບບນັ້ນບໍ່ ເຈົ້າກິນມາແຕ່ນ້ອຍກະ? ແມ່ນ. ຕົ້ນເນາະ. ເອົາ ໝີ່ ມາມ່າ ປາກະປ໋ອງຫຍັງກໍເບິດແລ້ວບໍ່? ດຽວນີ້ບໍ່ໄດ້ມີບໍ່? ປາກະປ໋ອງຍັງປ໋ອງໜຶ່ງ. ຍັງປ໋ອງໜຶ່ງ. ແມ່ນ. ໝີ່ເບິດແລ້ວບໍ່? ໝີ່ເບິດແລ້ວ. ໝີ່ເບິດແລ້ວ. ກິນຕອນເຊົ້າເບິດ. ຂ້ອຍໄດ້ຍິນບ່າວຕຽງເວົ້າວານນີ້ ວ່າເຈົ້ານີ້ບໍ່ຈັກຮອດໝີ່ຮອດປາກະປ໋ອງນະ ແມ່ນບໍ່? ຕອນນັ້ນບໍ່ຈັກ ແຕ່ແມ່ເພິ່ນມາໃຫ້ຮູ້ຈັກ. ໄຂ່ຍັງບໍ່ຮູ້. ຮະ? ໄຂ່ ແມ່ນຢູ່ ໄຂ່ກໍຍັງບໍ່ຈັກບໍ່? ບໍ່. ໄຂ່ໄກ່ນີ້ໃດ໋ ຄືມີໄກ່ຢູ່. ໄຂ່ໄກ່ເຂົາ. ບໍ່ຈັກຮອດໄຂ່ໄກ່ຊ້ຳບໍ່ດຽວນີ້? ຄິດວ່າລາວຮູ້ ແຕ່ວ່າລາວບໍ່ເຄີຍກິນນີ້ນະ ຄວາມໝາຍ. ຄືຊິເຄີຍເຫັນ ແຕ່ວ່າບໍ່ເຄີຍກິນ. ເພາະວ່າຢ້ານມັນຕ່າງເດ້ ແບບຄືໄກ່ບ້ານເຮົາມັນຈະໄຂ່ສີຂາວ ທັງໄກ່ບ້ານເຮົາມັນ ເຂົາເອີ້ນ ສີເຂັ້ມໆເນາະ. ແຕ່ລາວຈະບໍ່ເຫັນ. ເອີຍ ກໍບາບເນາະພີ່ນ້ອງເນາະ ໂພດແຫຼະອັນນີ້ ໄຂ່ໄກ່ກໍຍັງບໍ່ຈັກວ່າຊັ້ນ. ກິນຄັກເປາະວ່າ. ປາກະປ໋ອງກັບໝີ່ ເຈົ້າມັກກິນອັນໃດຫຼາຍກວ່າ? ປາກະປ໋ອງ ກັບໝີ່ໄວໆ ອັນໃດແຊບກວ່າກັນຫັ້ນນະ? ແຊບປາກະປ໋ອງ. ປາກະປ໋ອງແຊບກວ່າ. ແມ່ນ. ລາບຊີ້ນໄດ້ກິນເລື້ອຍຢູ່ບໍ່ ລາບຊີ້ນ? ລາບຊີ້ນເພິ່ນເອີ້ນຫຍັງຢູ່? ລາບຄືກັນ. ລາບຊີ້ນ ໄດ້ກິນເລື້ອຍຢູ່ບໍ່? ບໍ່ ບໍ່ໄດ້ຍິນ ເວົ້າດັງໆ. ເອົ້າ ໂອ້ ດັງໄດ້ໄດ໋ນີ້ ເຂົາວ່າຄົນດັງສຸດໄດ້ໄດ໋ນີ້. ບໍ່ ຢ້ານລາວບໍ່ເຂົ້າໃຈວ່າຊັ້ນ ຢ້ານລາວບໍ່ ອີກຢ່າງກໍບໍ່ຮູ້ພາສາລາວນະ. ເຈົ້າຖາມລາວດູຊະ ລາບຊີ້ນຈັກມື້ຈັກວັນລາວຈັ່ງໄດ້ກິນ? ເຈົ້າເວົ້າເປັນພາສານີ້ດູ. ເຄີຍມີຈາໝູລາບໝູອັນໃດຈັ່ງເຄີຍ ບໍ່ເຄີຍກິນເລີຍບໍ່? ບໍ່ ແຕ່ເທື່ອດຽວພວກນັ້ນມາໃຫ້ເນາະ ພວກເພິ່ນເຮັດອັນນັ້ນ ຜູກແຂນຫຼານ. ອໍ ເທື່ອດຽວເພິ່ນວ່າ. ຖ້າມີງານ ເຊັ່ນງານແຕ່ງ ງານຂຶ້ນເຮືອນໃໝ່ ຜູກແຂນອີ່ຫຍັງນີ້ ເພິ່ນນັ້ນຈັ່ງໄດ້ກິນ ແຕ່ຈະໃຫ້ເຈົ້າຊື້ກິນ ເຈົ້າບໍ່ໄດ້ຊື້ແມ່ນບໍ່? ບໍ່. ມີເງິນຈັກພັນຕິດໂຕດຽວນີ້? ຂໍໂທດ. 630,000 ເງິນອ້າຍອານົງ. ເງິນບ່າວອານົງເອົາໃຫ້. ອ້າຍຕຽງເອົາໃຫ້ໄດ້ເບິດແລ້ວບໍ່? ເບິດແລ້ວ ຊື້ອັນນັ້ນ ເສົາ. ອໍ ຊື້ເສົານີ້ບໍ່? ນີ້ກໍເສົາລາວບໍ່ອັນນີ້? ແມ່ນ. ຄືມັນມີຈັກຕົ້ນ? ເດ້ ກັບຢູ່ຫັ້ນເດ້ ແປດ. ແປດເດ້ ຢູ່ຫັ້ນສີ່ນີ້. ໂອ້ ຕອນນັ້ນກໍແມ່ນບໍ່? ແມ່ນໆ. ຍັງອັນໜຶ່ງ. ແຕ່ຕົວນີ້ບໍ່ຜ່ານນີ້ ເບິ່ງນີ້. ໄດ້ແລ້ວ. ຄືລີບແທ້. ນ້ອຍ. ມັນ ເບິ່ງຈັ່ງໃດເນາະ. ໃຜເປັນຄົນເອົາມາສົ່ງ? ເມືອດ. ພີ່ນ້ອງ ຮະ? ບໍ່ຮູ້ຄືກັນ. ເມືອດຕຶບ ເມືອດຄື ເວົ້າເລື່ອງຊື່ຄົນນີ້ບໍ່ຮູ້ເດ້. ຄົນບ້ານໃດ? ຄົນບ້ານນີ້ບໍ່? ແມ່ນ ຄົນບ້ານດຽວກັນ. ອໍ ເພິ່ນໄປເລີຍ. ມັນຈະຜ່ານແລ້ວ 300,000. ບໍ່ຜ່ານໂຕນີ້ ມັນບໍ່ຜ່ານເລີຍແຫຼະ ເຮັດເຮືອນມັນບໍ່ໄດ້. ສາມ 21 300,000. 300,000 ກະມັນບໍ່ເວີກແລ້ວໂຕນີ້ ຄັກແລ້ວໂຕນີ້ ມັນຈ່ອຍໂພດ ບໍ່ຜ່ານອັນນີ້. ມັນໜ້ອຍເດ້ ເພິ່ນເລື່ອຍມາໃໝ່ຊະ ມັນເລັກນ້ອຍ ອາຍຸນີ້ມັນລີບເລີຍນີ້ ຫົວໂປກກໍລີບເລີຍນີ້. ໄດ້ແຕ່ແປດເສົາ ໃຫ້ເຂົາເອົາອີກສອງ ຕົວນີ້ວ່າບໍ່ຜ່ານ ສອງບໍ່? ບໍ່ມີເງິນອີກ ຈ້າງເຂົາ ບໍ່ມີເງິນອີກ. ເສົາໜຶ່ງເທົ່າໃດ? 300,000. 300,000 ເດ້ ເງິນນຳນ້ອງອັນນີ້ຍັງເຫຼືອຢູ່ 400,000 500,000. ປະຊື້ຂອງກິນ. ຄັນຊື້ເບິດກໍຕາຍໄດ້ເນາະ ບໍ່ມີເງິນຊື້ກິນບັດນີ້ເນາະ. ແມ່ນ. ຊື້ເຂົ້າມັນໝົດ. ຄັນວ່າເອົາເງິນຊື້ເສົາອີກສອງຕົ້ນ ກໍເຫຼືອຢູ່ 30,000 ເຈົ້າກໍບັດນີ້ຕິ. ແມ່ນ. ກໍບໍ່ພໍບັດນີ້. ເອີຍ ພີ່ນ້ອງ ຕອນນີ້ນະ ບ່າວອານົງຊື້ໄມ້ 48 ບໍ່ ມາໃຫ້ລາວ. ໂດຍ. ໄມ້ 48 ກັບໄມ້ ໄມ້ຄາງ ໄມ້ແປ້ນ ໄມ້ແປ້ນ. ມັນຂາດຫຍັງຕອນນີ້? ຂາດບໍ່? ຍັງໄມ້ຂາວ ແລ້ວກໍໄມ້ສະຍົວ. ໄມ້ຂາວ ໄມ້ສະຍົວ ແລ້ວກໍໄມ້ແປ້ນແອ້ມ. ໄມ້ແປ້ນແອ້ມ ແຕ່ວ່າຂ້ອຍເຮັດຢູ່ພຸ້ນເອົາໄມ້ສະຫຼາເດ້. ກໍຫັ້ນແຫຼະ ຍັງຫັ້ນແຫຼະ ແລ້ວກໍສັງກະສີ ແລ້ວກໍຊ່າງ ມືຊ່າງ. ແຜ່ນ ອັນໄມ້ແປ້ນ ແຜ່ນເທົ່າໃດເຈົ້າຊື້ນີ້? ສີ່ ຕົວນີ້ບໍ່ 80,000. 80,000 ມັນກະ ເປັນເດືອນບໍ່? ໂອ້ ຊື້ຢູ່ຫັ້ນເລີຍ ຊື້ເອົາຢູ່ບ່ອນເບົາຕຽງ ຊື້ນຳກັນນັ້ນແຫຼະ. ໂດຍ ໂດຍ ມັນກະຊິງ່າຍຢູ່. ໂດຍ. ມັນກະຊິຖືກກວ່າໄມ້ສະຫຼາ ໄມ້ສະຫຼາລະດັບແສນປາຍໆແລ້ວ ແຜ່ນໜຶ່ງ. ແມ່ນ. ແຕ່ວ່າຕົວນີ້ເປັນໄມ້ແປ້ນປູນນະ ເວົ້ານະ ເວົ້າດີ. ບໍ່ ຖ້າວ່າມັນ ຕົວນີ້ມັນຖືກກວ່າເຮົາ ຕົວນີ້ກໍໄດ້ ເອົາເຮັດເປັນໄມ້ແປ້ນຝາກໍໄດ້ຄືກັນ. ແຕ່ວ່າເຂົາຊິເຮັດໄມ້ແປ້ນຝາທາງ ທາສີເອົາ. ທາສີເອົາ ແຕ່ວ່າມັນກໍສິ້ນເປືອງໄປຕອນນັ້ນອີກ ເຮົາຊິໄດ້ກົບອີກເດ້ນີ້. ແມ່ນ. ແຕ່ໄມ້ສະຫຼານັ້ນຈັບມາຕີໃສ່ເລີຍ. ແມ່ນ. ໄວພ້ອມ. ເອີຍ ພີ່ນ້ອງເອີຍ ແລ້ວນ້ອງເພິ່ນເລືອກ ເພິ່ນກໍບໍ່ຮູ້ເດ້ໄມ້. ບໍ່ຈັກດອກ ບໍ່ຈັກດອກ. ມີແຕ່ເຮົາເຮັດໃຫ້ ເຮົາຮູ້ວ່າໂຕໃດມັນງາມແລ້ວ ເຮົາກໍເຮັດໃຫ້ລາວໂລດ. ມີແຕ່ມັນເບິດແລ້ວບໍ່ເງິນໃຊ້ນຳເຈົ້າຕອນນີ້ບ່າວເນາະ? 6 ລ້ານປາຍ. ຍັງ 6 ລ້ານກວ່າ. ໂດຍ. ຄັນສົມມຸດຊື້ພວກໄມ້ພວກຊຸດມັນພວກນີ້ຍັງໄດ້ຢູ່ບໍ່? ຄົບຢູ່ບໍ່? ຄິດວ່າ ບໍ່ກ່ຽວກັບໄມ້ເຊີລາ ໄມ້ແຟນຝານະ. ເສົາເຮົາກໍມີ ເສົານີ້ກໍບໍ່ພໍອີກ. ຄືຊິຍົວ ຍັງຊິຍົວນີ້ແຫຼະ ຊິຍົວກັບໄມ້ຄືນີ້ແຫຼະ ປະມານ. ເຈົ້າໃຫ້ໃຜຈົດໃຫ້? ນີ້ບໍ່? ຈົດເດ້. ຖືກຢູ່ບໍ່? ໂດຍ. ຢ້ານວ່າໃຫ້ຊ່າງເພິ່ນມາຄຳນວນຄັກແນ່. ເພາະຊ່າງເຮົາກໍບໍ່ທັນປຶກສານຳຊ່າງນະ ແຕ່ເຮົາໄລ່ ເຂົາໂທຫານ້ອງມື້ຄືນນີ້ແຫຼະ ແມ່ນີ້ລາວໂທຫາ ລາວວ່າມີຊ່າງມາ. ບໍ່ ຈິງໆ ເຮົາຕ້ອງເອົາຊ່າງມາ. ໂດຍ. ແລ້ວໃຫ້ເພິ່ນມາຄຳນວນວ່າມັນຂາດມັນເຫຼືອໄມ້ຫຍັງຊີ້ນະ. ໂດຍ. ໃຫ້ເພິ່ນຈົດໃຫ້ເຮົາ ເຮົາຈົດເອງກໍແມ່ນຢູ່ ຢ້ານມັນຜິດຫັ້ນນະບ່າວນຸ. ໂດຍ ແຕ່ນີ້ແຫຼະ ຈັ່ງວ່າເອົາເງິນສ່ວນນີ້ຢຸດກ່ອນ. ຢຸດກ່ອນ. ໂດຍ ເພາະວ່າສ່ຳນີ້ ເຮົາຮູ້ສ່ຳນີ້ເດ້. ບັດນີ້ລະບ່າວເຈັບ ໄດ້ຍິນວ່າເຈົ້າວ່າເຈົ້າຮູ້ຈັກຊ່າງບໍ່? ແມ່ນ ໆ. ເພິ່ນເວົ້າເພິ່ນຢູ່ໃສ ແຕ່ໂທມາໄດ້ບໍ່? ນີ້ເຮືອນນີ້ເດ້ ແມ່ເຈົ້ານະ ເພິ່ນໂທຫາມື້ຄືນນີ້. ເພິ່ນວ່າມີຊ່າງເຮັດເຮືອນຢູ່ໃສ? ບໍ່ຈັກຄືກັນ ອັນນີ້ຂ້ອຍບໍ່ຮູ້ເລື່ອງ. ທາງບ້ານເຮົານີ້ມີ ເຂົາວ່າຊິເຮັດ 17 ລ້ານ ເຂົາວ່າ. ສະບາຍດີເດີພີ່ນ້ອງ. ສະບາຍດີເດີ. 17 ລ້ານ. ແມ່ນ ເຮັດໃຫ້ມັນແລ້ວ ແຕ່ວ່າຢູ່ນີ້ບໍ່ຮູ້. ມີແຕ່ຄັນນັ້ນກະ ມື້ວ່າເຈົ້າເມືອຄຸຍນຳເພິ່ນກໍຄັກເດີ. ໂດຍ. ມື້ອື່ນແຫຼະນັດເພິ່ນມາ. ໂດຍ. ອັນນະ ນັດເພິ່ນມາແຫຼະ ເພິ່ນມາເບິ່ງ ເບິ່ງຢູ່ພີ້ໂລດ ມາເບິ່ງໄມ້ບ່າວນົງນີ້. ໂດຍ. ວ່າມັນຂາດມັນເຫຼືອຫຍັງ ມັນຂາດຫຍັງນະ. ໃຫ້ເພິ່ນຈົດໃຫ້ ແລ້ວເຮົາໄປຊື້ມາບັດ ເຮົາຈຶ່ງຊິໄດ້ຮູ້ຫັ້ນນະ. ໂດຍ. ແຕ່ໃນຄັນແນ່ບໍ່ຍາວເສົາ ໄດ້ເຫັນແລ້ວບໍ່ເສົາ? ແຕ່ວ່າຢູ່ນີ້ກໍມີຊ່າງ ເຂົາວ່າເຂົາໂທຫາມື້ຄືນ ແຕ່ວ່າບໍ່ເຫັນຕອນນີ້. ບໍ່ຢາກແພງປານໃດ ບໍ່ແພງປານໃດ. ກໍໂທເພິ່ນມາຄຸຍເບິ່ງ. ຄົນໃດຈະເວົ້າຄຸຍນຳເຈົ້າ? ເຮືອນຫຼັງນີ້ນະ ແຕ່ວ່າແມ່ເພິ່ນບໍ່ຢູ່ ມີແຕ່ລູກລາວຢູ່. ຖາມອ້າຍນ້ອຍ ລາວຈັກຢູ່ບໍ່ຈັກວະ ອ້າຍນ້ອຍນະ? ແຕ່ຜູ້ທີ່ເຮັດຫັ້ນນະ ເຮົາກໍບໍ່ຮູ້ໄດ້. ແຕ່ວ່າຖ້າວ່າມື້ອື່ນນີ້ກໍວ່າກໍໄດ້ ກໍໂທຫາທາງບ້ານບ່າວເຈັບນີ້ແຫຼະ. ໂອເຄ ໂອເຄ. ເພິ່ນໄວ້ນະ. ເຈົ້າຮູ້ຈັກເພິ່ນດີຢູ່ບໍ່ ຜູ້ຊ່າງ? ມີແຕ່ໄປເວົ້າກັນຢູ່ເຮືອນນັ້ນເດີ ແຕ່ບ່າວເຈັບມາເຂົາເວົ້າຢູ່ຫັ້ນ ໃຫ້ເພິ່ນເງິນຈົດເລີຍແມ່ນບໍ່? ຢູ່ຫັ້ນກໍໄດ້ເນາະ ມັນຈະບໍ່ເສຍເວລາແລ້ວ. ເຈົ້າຮູ້ຢູ່ວ່າໄມ້ຫຍັງ ເຈົ້າເອົາມາຈັກເສັ້ນຈັກເສັ້ນ? ແມ່ນນີ້ບໍ່? ເຈົ້າຈື່ຢູ່ແລ້ວວ່າ ເສັ້ນນີ້ 55 ເສັ້ນ. ຄັນເຮົາຈື່ແລ້ວເຮົາຊິໄດ້ໃຫ້ລາວຈົດຢູ່ຫັ້ນເລີຍກໍໄດ້ຫວາ. ມີບິນເລີຍ. ໂອເຄ ໂອເຄ ເຈົ້າເກັບບິນໄວ້ຢູ່. ໂດຍ. ໂອເຄ ໂອເຄ ຮູ້ເລື່ອງຊັ້ນນະ ໄປນັ່ງຄຸຍນຳລາວຢູ່ເຮືອນໄດ້ກໍໄດ້. ແມ່ນ. ຄັນເປັນໄປໄດ້ນີ້ ມື້ແລງນີ້ຄຸຍຢູ່ຫັ້ນໂລດກໍຍັງໄດ້. ນັດເລີຍ. ຊ່າງເພິ່ນຈັກຢູ່ແລ້ວ. ໄປສົ່ງບ່າວເຈັບແລ້ວເຂົາກໍ ຄຸຍໄດ້ ຄຸຍໄດ້ ບໍ່ຄຸຍຕອນຄ່ຳກໍໄດ້ ແຕ່ຂ້ອຍບໍ່ໄດ້ຟ້າວດອກ ພີ່ນ້ອງເອີຍເນາະ. ຂ້ອຍນັ້ນຊື່ບ່າວລີເດີ. ໂດຍ. ອັນນີ້ນັ້ນບ່າວຍາວ. ໂດຍ. ຂ້ອຍນັ້ນເປັນນ້ອງຊາຍບ່າວຕຽງ. ຈື່ຢູ່ແລ້ວວ່າບ່າວຕຽງ? ຈື່ ແຮ່ງຄິດຮອດ. ຄິດຮອດບ່າວຕຽງ. ແມ່ນ. ເປັນຫຍັງຄືຄິດຮອດລາວ? ຄິດຮອດ. ຄິດຮອດແຕ່ບ່າວຕຽງແຫຼະເນາະ. ຄິດຮອດແຕ່ບ່າວຕຽງແມ່ນບໍ່? ຄິດຮອດເບິດທີມງານ. ຊິເມືອເດ້ພີ່ນ້ອງເອີຍ. ບໍ່ຢອກໄປຊື່ເລີຍ. ໄປຫຼົງເວົ້າອີ່ຫຼີ ພໍເຮັງແລ້ວຕິ. ບ່າວນົງລາວແກ່ໄມ້ອາດໆມາໃຫ້ ໂອ້ຍ ແລ່ນມາເມືອແລ້ວຈັ່ງໃດ. ເວົ້າມາຫາເຈົ້າອີກແລ້ວ. ບໍ່ເດີ ບໍ່ຢອກ. ບໍ່ຢອກເດີ ບໍ່ຢອກຊື່ເດີ. ຄືກັນບໍ່? ຄືກັບບ່າວຕຽງຢູ່ບໍ່? ສຽງຄືກັນ. ຄືແຕ່ສຽງເນາະ. ແຕ່ວ່າຂ້ອຍຕຸ້ຍກວ່າບໍ່? ກິນຫຼາຍພ້ອມ. ເຜີຖ້ວຍດຽວຄືກັນ ກະກິນນີ້ກໍໄດ້. ພີ່ນ້ອງເອີຍ ກະຕອນນີ້ເວົ້າງ່າຍໆ ກະຍັງຂາດຫຼາຍຢູ່ເນາະ. ໂດຍ. ອັນນີ້ກໍໄດ້ ເຮືອນນ້ອງເດີມ ສາວເດີມເຮົານີ້. ຊົງໄດ້ບໍ່ເສົານີ້? ມັນບໍ່ງາມ ຊົງໄດ້. ບໍ່ຈັກຄືກັນ. ຕ້ອງຄຸຍນຳເພິ່ນໃໝ່ເດີ. ມັນບໍ່ຄັກ. ມັນບໍ່ໂອເຄເດ້ເສົາ. ຢ້ານເຮົາວ່າຈ້າງອີກ. ບໍ່ ຈະວ່າເສົານີ້ມັນບໍ່ຜ່ານ. ເຮົາປ່ຽນເດີ. ເຮົາປ່ຽນ ເຮົາປ່ຽນ ບໍ່ເອົາວ່າຊັ້ນ ມັນນ້ອຍ. ມັນເຮັດ ຊ່າງເພິ່ນມາເຮັດ ເພິ່ນກໍເຮັດບໍ່ໄດ້ຢູ່ແລ້ວນີ້. ຢ້ານເພິ່ນບໍ່ນັ້ນອີກ. ລາວບໍ່ກ້າເວົ້າ. ຊ່າງບໍ່ເອົາດອກ ແຕ່ຄັນຈະເວົ້າ ແຕ່ວ່າມັນບໍ່ໄດ້ ຈະວ່າ. ຄັນຊ່າງແທ້ນີ້ສົ່ງຄືນໄດ້ ວ່າຈະຮັບຈ້າງເດ້. ຢູ່ນີ້ ເສົານີ້ພວກຄົນໃນບ້ານຈະແຕ່ວ່າເຮັດແມ່ນບໍ່? ແມ່ນ. ຄົນໃນບ້ານເຈົ້ານີ້. ແມ່ນ. ເວົ້າກັນງ່າຍດອກ ຄົນໃນບ້ານ ບ້ານດຽວກັນ. ແຕ່ຢ້ານເພິ່ນວ່ານັ້ນຕິ. ລາວຢ້ານແຫຼະ ເຂົ້າໃຈ ລາວຜູ້ຍິງຜູ້ດຽວເດ້. ກະ ເວົ້າຕົງໆ ກໍຊິວ່າມັນຄືເລື່ອງມາກແທ້ ວ່ານະ ມັນບໍ່ມາກແຫຼະເນາະ ມັນບໍ່ໄດ້ ບໍ່ ສຳລັບໃຈລາວນະ ບໍ່ກ້າ ຟັງກໍບໍ່ກ້າ. ກໍເຂົ້າໃຈຢູ່ ໄປເບິ່ງ ໄປພິກເບິ່ງອີກດູຫາ ພິກເບິ່ງເບິດແລ້ວບໍ່? ໄປພິກເບິ່ງອີກດູ ບໍ່ແມ່ນວ່າເວົ້າເພິ່ນໄດ໋ພີ່ນ້ອງເອີຍ. ນີ້ນະ ມັນຈ່ອຍດີນີ້ນະ ມັນບໍ່ຜ່ານ. ໂອ້ ໃນຫົວໂປກົ້ນລີບເລີຍແບບນີ້. ຢູ່ຫັ້ນກໍຄືກັນ ຕົວອັນໜຶ່ງ. ແມ່ນບໍ່? ເອົ້າ ຄືມີແຕ່ເສົາ. ຕົ້ນເທົ່າໃດນະ? 300,000. ຕົ້ນ 300,000. ເບິ່ງຫາ ຕາມລາຄາລ້ານ 300,000. ບໍ່ແຕກຕ່າງ ນອນເມື່ອຄືນ. ປິ່ນໆ ມາດູ. ແຕ່ເບິ່ງກັນວ່າໂຕວ່າ 120,000 ນອນກໍບໍ່ໄດ້ວະ ແຕ່ປ່ຽນໂຕ 500,000 ຄືວ່າໃຄແນ່ ເພີ່ມຂຶ້ນອີກ 50,000 ແຮງຄັກກວ່າ. ບໍ່ຢາກງາມປານໃດນະ. ບໍ່ປານໃດເລີຍເນາະ ບໍ່ຜ່ານ. ໄດ້ເງິນຊື້ນີ້ 300,000 ບ້ານເຮົາກໍ 300,000 ກໍສ່ຳຊິເອົາເສົາ. ຄັກແນ່ບໍ່? ຄັກແນ່ບໍ່? ບໍ່ໄດ້ໄກນະ. ເອົາເບິ່ງພີ້ດູ ມາເບິ່ງພີ້ດູ ໂຕນີ້ ອັນນີ້ນີ້ຊິໄດ້ສອງເສົານີ້ ອັນນີ້ງາມໆ ນີ້ກໍບໍ່ຢາກປານໃດເນາະ. ເສົາເບື້ອງນັ້ນແຫຼະ. ບໍ່ໂອເຄປານໃດ. ສັ່ງໃຫ້ເລີຍ. ໂອ້ ຕ່າງກໍປ່ອຍເປັນເງິນນ້ອງເອງ. ລາວກໍບໍ່ຈັກເນາະ ມັນກໍພາເອົາອີກໄດ້. ເຂົາໄປປ່ຽນເອົາເດ້ນີ້ ປ່ຽນເທື່ອໜຶ່ງເລີຍ ປ່ຽນເບິດເສົານີ້ ເຂົາເອົາມາໃໝ່ອີກນີ້ ຕົວນີ້ນີ້. ເບິ່ງເດີ ເບິ່ງເດີ. ເອົາເບິ່ງເດີນີ້. ແໜກມັນບີກເນາະ ຂີ້ຮ້າຍ. ກໍທຳມະດາຢູ່ ມັນນັ້ນ ເຮົາເອົາລົງລຸ່ມກໍໄດ້ນີ້ ຕົວນີ້. ເສົາແຕ່ກ່ອນຄັກກ່ອນອີກ. ມັນຢາກ ສ່ວນຫຼາຍຢາກຫົວໂປກົ້ນລີບເນາະ. ແມ່ນ. ແຕ່ລະ ແນວເພິ່ນບໍ່ຈັກ ຫຼືວ່າ ບໍ່ວ່າແນວເພິ່ນ ອັນທາງໃຫຍ່ນະຢູ່ລຸ່ມບໍ່? ແມ່ນແຫຼະ. ອັນນັ້ນອັນຢູ່ເທິງບໍ່? ແມ່ນ ແນວມັນນະເນາະ. ບໍ່ ຄັນຊ່ຳນີ້ຍັງຊິເອົາລຸ່ມມາລວຍໄດ້ຢູ່ນີ້ ບໍ່ຕິນີ້ ເຮົາເອົາທາງນີ້ຢູ່ຕີນມັນກໍໄດ້ນີ້ເນາະ. ໂດຍ ນີ້ຫົວມັນນີ້. ບໍ່ຢາກໂອເຄປານໃດ ແຕ່ໄດ້ຢູ່ ຊຸດນີ້ໂອເຄຢູ່. ບໍ່ຍາກ ພິກຕົວນັ້ນມາດູ ບໍ່ຍາກ ບໍ່ຄ່ອຍຢາກເບິ່ງເສົາຕະລຸ່ມນີ້ເດ້. ໂອເຄຢູ່. ຕ້ອງເສົາເບິ່ງແລ້ວນະ ບໍ່ໄດ້. ພໍໄປພໍມາຢູ່ອັນນີ້. ຄັນຊິໃຫ້ປ່ຽນບໍ່ໄດ້ອີກ ປ່ຽນສອງເທື່ອລະ ແຕ່ນັ້ນກໍຍົກສຸດເລີຍ. ເຂົ້າໃຈໄດ້. ບໍ່ໄດ້ຢູ່ນີ້ ທຳມະດາຢູ່ຊຸດນີ້ ພຸ້ນບໍ່ຢາກໂອເຄປານໃດ. ສ່ຽນໄປເບິດເດ້ເນາະ. ຊີ້ນຂາດ 200,000-300,000 ຕິ ປະມານ 2,500 ບາດ ພີ່ນ້ອງ. ໂອ້ ມື້ນີ້ເອົາເສົາດິນດີກວ່າເນາະ ເສົາດິນກໍຍັງໄດ້. ເຈົ້າເຮັດເຮືອນນ້ອງແພງກັບເສົາດິນແລ້ວຫວາ? ມັນຕ່າງກັນຫຼາຍບໍ່? ມັນກໍຖືກຕົ້ນລະ 5-6 ແສນບໍ່ຈັກຕິ. ບໍ່ ເປັນສະຖານທີ່ 600,000 ນີ້. ແຕ່ເຮົາເຮັດໄປຊິບໍ່ໄດ້ອີກຕິ ໝ່ອງເຮັດຫັ້ນນະ. ແມ່ນ ຍາກສະຖານທີ່. ໄປ ແລ້ວຈັ່ງວ່າກັນ ເຮັດໄດ້ຊະ. ເອົາຊ່າງເພິ່ນມາເບິ່ງ ຄັນມາເບິ່ງມັນກໍບໍ່ງາມຢູ່ແຫຼະ ຄັນຄືໂຕນີ້ ມັນຈະຄົດພ້ອມຫັ້ນນະດຽວນີ້. ຫາກໄມ້ນີ້ໄວ້ເຫິງບໍ່ໄດ້ນະ ມັນຍັງຊິຄົດກວ່ານີ້. ແມ່ນ ເຮົາປະໄວ້ເຫິງຍັງກະຕິກ. ອັນນີ້ນະໂອເຄຢູ່ ພໍອາລຸມອາລວຍໄດ້ຢູ່ອັນນີ້ນະ. ໂອເຄ ທຳມະດາ. ປະໄວ້ເຫິງຍັງກະຕິກ ເພາະວ່າ ດີໄມ້ຄົດ ເຮົາບໍ່ໄດ້ມັດໄວ້ເດ້. ຢ້ານແບບນີ້ແຫຼະບໍ່ຍາວ ອັນນີ້ກໍຫົວໂປນີ້. ແບບດຽວກັນເບິດ ທາງບ້ານ ສ້າງແບບດຽວ. ແນວເພິ່ນ ແນວເພິ່ນເນາະ. ໃສ່ໄວ້ຢູ່ ແນວໃຜແນວມັນເດ້. ຫົວໂປກົ້ນລີບ. ໂອເຄ ເຮັດໄດ້ຊະ ກໍໄດ້ຢູ່ດອກ ແຕ່ວ່າຢາກມີຕົວໜຶ່ງແຫຼະ ຢາກອັນນີ້ໜ້ອຍໜຶ່ງ ຕົວນັ້ນ ຖ້າມີເງິນກໍສັ່ງໃຫ້ນ້ອງມັນໃໝ່ກໍໄດ້ ອີກສອງຕົ້ນ. ແຕ່ຢາກໃຫ້ມັນງາມແດ່ກໍໄດ້ ເຮັດໄດ້ຊະ. ສັ່ງແລ້ວເສົາໜຶ່ງ ມັນໄປເລື້ອຍບໍ່? ເຈົ້າສັ່ງແລ້ວບໍ່? ສັ່ງແລ້ວຕົວໜຶ່ງ ສັ່ງເລີຍສອງເອົາ ສອງເລີຍ. ເຂົາວ່ານັ້ນ ສັ່ງໜຶ່ງ ອັນໜຶ່ງ ເຂົາວ່າແບບຂີ້ຄ້ານຊິໄປ ເຂົາວ່າເສຍເວລາ. ເອົາສອງເລີຍຊັ້ນ. ສອງໄດ້ບໍ່ເຈົ້າ? ບອກເຂົາເດີ ຕະແລງເດີ. ໂດຍ. ແມ່ນ ເອົາສົ່ງເລີຍ ເອົາງາມໄດ້ ໂຕນັ້ນບໍ່ຜ່ານວ່າຊັ້ນ ຊ່າງວ່າ ຊ່າງວ່າ ແມ່ນ ໂດຍ ໂດຍ ຊ່າງວ່າບໍ່ຜ່ານວ່າຊັ້ນ ຊ່າງລີ ຊ່າງລີ ຊ່າງລີກັນບໍ່? ຂ້ອຍເວົ້າຂ້ອຍນີ້ແຫຼະ ບໍ່ ຄືໃຜເວົ້າມັນກໍບໍ່ຜ່ານຢູ່ແລ້ວນະ ຊິໃຫ້ໃຜມາເວົ້າມັນກໍບໍ່ຜ່ານ. ເພິ່ນວ່າຊິມາສົ່ງມື້ໃດນະ? ລອງຖາມເບິ່ງ ຈະເວົ້ານຳເພິ່ນໃໝ່ເດີ ບໍ່ເອົາອີກສອງຕົ້ນ ເຈົ້າລະວ່າຊິເປັນຄົນຈ່າຍນະ. ໂດຍ ໂດຍ ເງິນຍັງຢູ່ ໃຫ້ລາວມາຈ່າຍ ຢ່າລະ ມັນຜິດພາດໄປແລ້ວເດ້ ເວົ້າຫຼາຍມັນກໍຢ້ານມັນມີປາກສຽງກັນອີກ ມັນກໍບໍ່ມ່ວນອີກ ກໍບອກເພິ່ນສອງຕົ້ນ ແລ້ວເອົາເພີ່ມອີກສອງຕົ້ນ ບອກຊີ້ເດີ. ໂດຍ ເອົາງາມເດີ. ຂໍງາມໆແດ່ ງາມ ເປັນແນວນັ້ນນະ ຢ່າໃຫ້ມັນເປັນຄືຕົວນັ້ນເດີ. ໄດ້ກັບໄປຄືນເດ້. ເອົາງາມເດີ ງາມຄືຄົນເຮືອນຄົນຢູ່ຫັ້ນແຫຼະ. ແບບນີ້ຈະວ່າແບບນີ້ໄດ້ ງາມ ງາມຄືເຈົ້ານະ. ຫົວເລາະ ຢ້ານເຂົາເສຍຫາຍເນາະ ສອງກັບຕົວນີ້ສອງເທື່ອແລ້ວເຂົາໄປ ອ້າວ ເຮົາບໍ່ໄດ້ປ່ຽນ ບໍ່ ຢ່າລະ ບໍ່ໄດ້ປ່ຽນ ສັ່ງເອົາໃໝ່ ຊິຊື້ເອົາໃໝ່ ເພີ່ມ ສັ່ງເພີ່ມ ບອກລາວດູ ບອກຄັກໆດູ. ບອກວ່າ ຊື້ເອົາໃໝ່ຫັ້ນນະ ບອກພາສາເຈົ້າ ໄປດຳແມ່ ໄປດຳ ຊິຊື້ເອົາໃໝ່ເລີຍສອງຕົ້ນ ບໍ່ໄດ້ຄືນ ບໍ່ໄດ້ປ່ຽນ ເລື່ອຍສອງຕົ້ນ. ໂດຍ ເຂົ້າໃຈແລ້ວ ເລີຍຈ້າງ ກັບເງິນທີ່ອ້າຍໃຫ້ນະ ບັດນີ້ຊິເອົາໃຫ້ໃໝ່ອີກ ໂດຍ 600,000 ມອບໃຫ້ໃໝ່ ເຂົ້າໃຈບໍ່? ເຂົ້າໃຈແລ້ວ. ເປັນໄປໄດ້ກະບ່າວນົງມາເຫັນຕອນເພິ່ນແກ່ລົງແລ້ວ ຕຸ້ຍໆໆ ຍັງຄັກ. ກໍຕອນນັ້ນແຫຼະ ແຕ່ວ່າບໍ່ໄດ້ເບິ່ງບາດນີ້ ຕອນບ້ານນີ້ເຫັນຢູ່ ແຕ່ວ່າບໍ່ໄດ້ເບິ່ງ ບໍ່ໄດ້ສັງເກດເອົາ. ຢ່າໄດ້ ແຕ່ວ່າງາມ ໃຊ່ ມັນໄປຕົວເອງແຫຼະ ແຕ່ບໍ່ເຫັນ ບໍ່ສັງເກດ. ໂອເຄ ໂອເຄ ບໍ່ເປັນຫຍັງ ມັນກໍບໍ່ໄດ້ມີຫຍັງຫຼາຍດອກ. ໄປ ມາເອົານີ້ນຳລົດຂ້ອຍແດ່ ໄປ ໄປຊະ ໄປ. ບໍ່ກ້າ ບໍ່ກ້າຕິເນາະ ແມ່ນ ເຮົາ ພີ້ ພີ້ ບໍ່ກ້າເດ້ ເຂົາລົງມາ. ຍ່າງມາພີ້ບໍ່ ແນວໃດຢູ່ພີ້? ໄວ້ຕະກ້າ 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 ໄວ້ ທາງເຮົາເດ້ເນາະ ບໍ່ດີ. ແມ່ນ ເພາະວ່າທາງເຮົາເຮົາສັ່ງຕະຫຼອດເດ້ ເຮົາກ້າເວົ້າວ່າ ສັ່ງຕະຫຼອດກໍຂີ້ຮ້າຍຄືເກົ່າ. ເຮົາກໍບໍ່ໄດ້ສັ່ງ ນ້ອງເພິ່ນສັ່ງ. ໃຊ້ອັນປີ້ງໄກ່ເຂົາຊື້ນະບໍ່? ມາໃຫ້ນ້ອງເພິ່ນຊະ ເປັນຫຍັງ? ໃຫ້ນ້ອງກໍໄດ້. ມັນດັນກັນໄດ້ບໍ່ຍາວ? ດັນແຮງ. ຄ່ອຍໆນີ້ເດີ ເຜື່ອເມືອຮອດບ້ານນັ້ນລອກເບິດອັນສີລົດຂ້ອຍ. ຢູ່ນີ້ມີບໍ່? ບໍ່ມີ. ຮ້ານເບົາລີ ຮ້ານເບົາລີ ຮ້ານເບົາລີ. ບໍ່ ເຮັດບໍ່ໄດ້ ເຮັດແລ້ວເຮັດບໍ່ໄດ້ບໍ່? ມີແຕ່ຫວຽດເຮັດ ແຕ່ວ່າດົນ. ຮ້ານຫວຽດ. ເອົາ ກໍຫວຽດຫັ້ນແຫຼະ ສ່ວນຫຼາຍກໍມີແຕ່ຫວຽດໄດ້ເຮັດຢູ່ສະຫວັນ. ມັນຊິດົນເດ້. ມັນບໍ່ດົນນະ. ບໍ່ ເຮົາ ບໍ່ໄດ້ ເຂົາຕ້ອງລອກເຮັດໃໝ່ເບິດໃດ໋. ເຮັດໃໝ່ເດ້ ມັນດົນ. ບໍ່ໄດ້ວ່າເຮັດສະເພາະຈຸດມັນໃດ໋ ເລີກເຮັດໃໝ່ເບິດເລີຍໃດ໋. ເອົາເບິດດົນ. ບໍ່ ທາງຫວຽດໃຫ້ມັນເຮັດລະຫວ່າງນີ້ ຄືມັນເຮັດໄດ້. ເຫັນ ລະຫວ່າງນີ້ ຂ້ອຍມາຫາເຈົ້າຄັ້ງແລກນີ້ ເຫັນບໍ່ ລົດຂ້ອຍ ປະເດີມເລີຍ. ໃຫ້ຫວຽດເຮັດຊັ້ນຊື່ນີ້ ນີ້ໄດ້ ນີ້ ມັນດຶງເດ້ ມັນຕ້ອງໄດ້ມ້າງ. ມັນດຶງ ມັນດຶງຊື່ໆນະ ມັນດຶງນຳໃສ່ສີ ມັນດະໃສ່ນີ້ນະ ອີຫຍັງ ເອີ້ນວ່າປະຕູນີ້. ມັນມີຈັກຮ້ານຊະ ນຳທ່າແຕງ? ຮ້ານດຽວ ຮ້ານດຽວ ຫວຽດ ມີສອງ ຢູ່ ກູດໄດ້ບໍ່? ທາງຮຽນວິໄສ ເຫັນບໍ່ ຢູ່ນີ້. ບໍ່ ຄັນນັ້ນກໍເຮົາໃຫ້ເຂົາມ້າງອອກ ເຮົາຂີ່ມາໂຫຼນໆ ຊິກໍໄດ້. ໂອ້ ຊິເປັນຫຍັງ? ໄດ້ ບໍ່ເຫັນບໍ່ ລົດບໍ່ຊຽງຊົນງົວນະ ໂຄຫຼໂຄຫຼ. ອັນນີ້ປີ້ງໄກ່ເດີ ອ້າຍຊື້ມາແບ່ງໄວ້ໃຫ້. ຂອບໃຈຫຼາຍໆເດີ. ຂອບໃຈຫຼາຍໆ ພີ່ໆ ມາເອົານີ້ນຳ. ປາກະປ໋ອງກໍຍັງເຫຼືອປ໋ອງດຽວຕິ. ໂອ້ຍ ຂອບໃຈຫຼາຍໆ. ຫຼາຍເພແລ້ວ ລົດຂ້ອຍ ລົດໄປຄູ່ມື້ມັນອັນນີ້ແຫຼະ. ລົດບໍ່ຕຽງແຮງບໍ່ເວົ້າ ບໍ່ນັບເພ. ແນວມັນແຫຼະ ລົດໃຊ້ງານຊຸມື້ ແນວມັນແຫຼະເພິ່ນວ່າ ນີ້ໃຫ້ເຈີລົດຕົວເອງເດີ. ກູໃສ່ຍັງເຈີເດ້ ກຸມຂະໝັບເຕີບຢູ່ດອກ ຍາວເວີຍ. ຈິບໆ ຊະບໍ່? ສາວເດີມ ຄົນງາມ ອ່ະ ມັນ ຂອບໃຈ ຂອບໃຈຫຼາຍ ຂອບໃຈຫຼາຍໆ ອັນນີ້ມີເດີ ອັນນີ້ເດີ. ໂດຍ. ໝີ່ເພິ່ນກໍເອີ້ນໝີ່ຄືກັນລະບໍ່ຢູ່ພີ້ນະ? ໝີ່. ເຂົ້າເຈົ້າຍັງຢູ່ບໍ່ ເຂົ້າສານ? ຍັງ. ຍັງຫຼາຍບໍ່? ເຂົ້າເຈົ້າມີບໍ່? ເຂົ້າຕົວອ້າຍທ່ຽງເພິ່ນມາໃຫ້ກໍຍັງ ມີເຂົ້າ ຍັງທັນໄດ້ກິນ. ມີເຂົ້າເຈົ້າຢູ່ບໍ່? ມີຖົງໜຶ່ງ. ຄັນວ່າຂ້ອຍໃຫ້ເລືອກເຂົ້າເຈົ້າກັບເຂົ້າໜຽວ ເຈົ້າຊິເລືອກເຂົ້າຫຍັງ? ເຂົ້າຫຍັງເຈົ້າຢາກໃຫ້? ບໍ່ ອ້າຍໃຫ້ເລືອກ ເຈົ້າເລືອກເອົາໂລດ. ເຂົ້າເຈົ້າ. ເຂົ້າເຈົ້າ ໂອເຄ ຢາກຮູ້ແຄ່ນັ້ນແຫຼະ. ໂອເຄ ແບບນີ້ບໍ່ ວ່າຕິເອົາໃຫ້ນະ? ຂອງອ້າຍ ແບບນີ້ບໍ່? ມາໃຫ້ຖົງອັນນັ້ນ. ລາວເວົ້າຍາກ ລາວເວົ້າບໍ່ຄ່ອຍເປັນ. ໄປກ່ອນ ສະບາຍຍາວ ລະວັງເລືອກເຂົ້າເລື່ອງຫ້ອງນ້ຳ ຫ້ອງນ້ຳກ່ອນ. ໄປ ໄປໂລດ ໄປ ໄປ. ຂອບໃຈຫຼາຍໆ ເປັນເຂົ້າຂອງນີ້ກໍເປັນຂອງຜູ້ໃຫຍ່ໃຈດີເພິ່ນເດີ. ໂດຍ. ເພິ່ນມີຫຼາຍຄົນພີ່ນ້ອງເອີຍ ເພິ່ນຝາກໃຫ້ຂ້ອຍມາແບ່ງປັນຄົນຍາກໄຮ້ ຄົນທຸກຄົນຍາກເດີ. ຝາກນົບມືຂອບບຸນຂອບຄຸນເພິ່ນແດ່ ເພິ່ນເບິ່ງຢູ່ ຜູ້ໃຫຍ່ໃຈດີໃນຫຼາຍໆທ່ານທີ່ເພິ່ນຝາກມາແບ່ງປັນເນາະ. ໄດ້ຢູ່ບໍ່? ປາກ່ອນ ປາກ່ອນກໍໄດ້ ບໍ່ເປັນຫຍັງ. ໄດ້ບໍ່ມາ? ໄດ້ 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 ບໍ່ເປັນຫຍັງດອກ ວ່າເນາະ. ນົບມືຂອບບຸນຂອບໃຈເພິ່ນນີ້. ຂອບໃຈ ຂອບໃຈເດີ ທາງຜູ້ໃຫຍ່ໃຈດີ ຫຼື ຜູ້ໃຫຍ່ໃຈບຸນ ທີ່ຊ່ອຍນ້ອງດື່ມ ໃຫ້ຂອງກິນຂອງຢາກເຂົ້າ. ໂດຍ. ຂໍໃຫ້ເພິ່ນຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ອາຍຸມັນຍືນມັນຍາວ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເດີ. ສາທຸ. ສາທຸ. ໂອເຄ ເອົາມາກິນເດີ. ໂດຍ. ເອົາ ພີ່ນ້ອງເອີຍ ເອົາມາກິນ ເອົາ ດຽວຊິມາຫາໃໝ່ບັດແລ້ວ ເກັບໄວ້ເດີ. ໂດຍ. ໂອເຄ ໂອເຄ ເອົາໄປສູ່ນ້ອງສູ່ນຸ່ງກິນ. ໂອເຄ ຂອບໃຈ ຂອບໃຈ. ລາວກໍເວົ້າພາສາອັນບໍ່ຢາກເປັນປານໃດເນາະ. ເກັ່ງພາສາລາວປານໃດວ່າຊັ້ນ ພີ່ນ້ອງເອີຍ. ໄປ ມີແຕ່ວາລີເອງກໍມາຢ້ຽມຢາມຖາມຂ່າວນ້ອງເພິ່ນຄັ້ງແລກ ກໍມີແຕ່ຊິຄຸຍກັບບ່າວນົງເບິ່ງ ແລ້ວກໍຊິໄປປຶກສາຊ່າງເພິ່ນເບິ່ງ ວ່າເພິ່ນຊິເອົານຳເທົ່າໃດຈັ່ງໃດ. ກໍຄັນນັ້ນກໍຊິໃຫ້ບ່າວນົງຖ່າຍກໍໄດ້ ໄປຖ່າຍຄລິບຢູ່ເຮືອນຊ່າງ ຊິໄປເບິ່ງຢູ່ບ້ານບ່າວເຈັບທາງມາພຸ້ນແຫຼະ. ແມ່ນ ເພິ່ນວ່າເພິ່ນອັນນີ້ຢູ່ ແລ້ວກໍໃຫ້ບ່າວນົງເອົາບິນນີ້ໃຫ້ເພິ່ນເບິ່ງ ແລ້ວກໍວ່າມັນຂາດໄມ້ຫຍັງໄມ້ຫຍັງ ແລ້ວກໍເຮົາຈັ່ງຊິໄດ້ແຈ້ງ FC ອີກເທື່ອໜຶ່ງເນາະ ພີ່ນ້ອງເນາະ. ເຮັດແຕ່ເຮືອນນີ້ເຮັດຢູ່ພຸ້ນບໍ່? ຢູ່ທາງມາພຸ້ນບໍ່? ແມ່ນ ຢູ່ພຸ້ນ. ໃຫ້ບ່າວລີໄປເບິ່ງ. ດຽວຈັ່ງໄປເບິ່ງນຳກັນບັດເລີຍ ແນວໃດກໍໄດ້. ໄປ ຢູ່ດີມີແຮງເດີພີ່ນ້ອງເດີ. ພີ່ນ້ອງຫຼາຍຄູ່ຫຼາຍຄົນກໍຝາກບ່າວລີບອກ ຄັນໄດ້ໄປແລ້ວກໍມາເບິ່ງນ້ອງເດີມນີ້ເດີ ກະບາບລາວວ່າຊັ້ນ. ມາເບິ່ງແລ້ວກໍເປັນຕາກະບາບຢູ່ເດ້. ເວົ້າກໍສະເປະສະປະ ລາວຄ້າຍໆແບບ ຄືຢາກໄຫ້ເນາະ ຄືເປັນມີຄວາມທຸກເນາະ ບ່າວນົງເນາະ. ແມ່ນ. ເບິ່ງລາວນີ້ແບບຄ້າຍໆລາວຢາກນ້ຳຕາ. ອັນນີ້ຄັນວ່າບ່າວລີມາຄົນດຽວນີ້ ບໍ່ມີຄົນສີ່ຫ້າຄົນລາວໄຫ້. ຖ້າບ່າວລີເສີບທາງກໍໄຫ້ໂລດ. ຢາກຊິອາຍຄົນແດ່ເນາະ ມັນຫຼາຍເນາະ. ມັນກໍຫຼາຍຄົນແດ່ ຢືນເບິ່ງລາວກໍຊຶມໆຢູ່ ແຕ່ວ່າຖ້າວ່າບ່າວລີຜູ້ດຽວ ຄືຊິໄປແລ້ວຕິ. ໄປແລ້ວ. ສຽງເວົ້າກໍຄືເວົ້າຕຽງນະ ໄປເລີຍ. ພີ່ນ້ອງເອີຍ ກະຢ່າລະ ເຮັດໃຫ້ລາວໂສກເສົ້າຫຼາຍ ກໍຈັກຊິວ່າຈັ່ງໃດ. ແມ່ນ ພີ່ນ້ອງເອີຍ ຢູ່ດີມີແຮງ ພີ່ນ້ອງເດີ. ຝາກຕິດຕາມເນາະ ທາງນ້ອງເພິ່ນແດ່ ກະບະບ່າວລີກໍໄດ້ ແນວໃດກໍຈັ່ງຊິວ່າກັນ. ຍັງຢູ່ນີ້ອີກຫຼາຍມື້ຢູ່ ບ່າວລີກໍໄດ້ ແນວໃດກໍຝາກພີ່ຝາກນ້ອງຕິດຕາມທາງບ່າວລີແດ່ເດີ. ບ່າວນົງ ບ່າວຍາວເນາະ ບ່າວເຈັບນີ້ແຫຼະ ຢູ່ນຳກັນຫຼາຍຄົນ ຕິດຕາມເບິດສູ່ຄູ່ສູ່ຄົນ ພີ່ນ້ອງ. ສະບາຍດີ ຢູ່ດີມີແຮງ ແລ້ວຈັ່ງວ່າກັນ. ໂດຍໆ.